ພີ່ນ້ອງ ໄດ້ແກ່ແມ່ໂຕໜຶ່ງ. ໂຕຂອງເຮົາມາໄວເລີຍໄກ່ນະ ໄລ່ກັນຢູ່ໃສເອົາໄກ່ ເຮົາມັນມີເຫັນຄັກ ແຕ່ວ່າຍິງລອງໄປເລີຍ ບໍ່ຖືກນະ. ໂອ້ຍ ເຫັນແຕ່ຂາຫາງມັນດຳກະທຸມຢູ່ ຍິງເຂົ້າໄປເລີຍ ຢ້ານມັນເຫັນ ມັນມາຮອດພີ້ແຫຼະ. ເຮົາກໍຢາກບາຍຢູ່ ບໍ່ແລ້ວ ແລ້ວເຂົາເວົ້າວ່າເຂົາຟັງຄົນຕາຍຢູ່ນະ. ທັກທາຍສະບາຍດີພີ່ນ້ອງ FC ເບິດສຸຂຸສຸຄົນ ສະບາຍດີຍາມເຊົ້າໆ ພີ່ນ້ອງ. ມື້ນີ້ເດີນທາງຂຶ້ນປ່າກັບທີມງານຄືເກົ່າ ແຕ່ວ່າເຮົາມາຮອດບ້ານກະແສນແລ້ວ ຕອນນີ້ນະ ຖ້າທີມງານອີກຜູ້ໜຶ່ງ ຄືບ່າວບອນ ຊ້າຕະຫຼອດເພິ່ນນີ້ ແຕ່ວ່າຂາລົງມານີ້ໄປກ່ອນໝູ່ເລີຍໄດ໋ ໄວກວ່າໝູ່. ນີ້ແຫຼະທີມງານເຮົາ ນີ້ ນີ້ບ່າວລຳເງິນ ສະບາຍດີ FC ໄດ້ຮ່ວມງານກັນຈົນໄດ້ເນາະເຮົາເນາະ ຮ່ວມງານກັນຈົນໄດ້ ເຫັນກັນແຕ່ກ່ອນກໍໄປປ່າມາໄກ ຝາກກ້ອງໄດ້ບໍ່ນີ້ ຈັ່ງຝາກຕ້ອງຝາກຕົວ ຈັກເຄີຍຊິຝາກເພື່ອເລີຍ. ບ່າວຈິດແຮກເລີເພິ່ນ ສະບາຍດີເດີ ສະບາຍດີ FC ຄືເປັນປີແລ້ວ ໂອ້ ເປັນປີແລ້ວ ບໍ່ໄດ້ໄປນຳກັນ ຖືວ່າມື້ນີ້ຢາກໄປຫັ້ນ ເຫັນໝານຕະຫຼອດຫັ້ນນະ ກໍເລີຍມີເວລາ ກໍເລີຍຢາກໄປ ຊິໄດ້ພາຈ້ຳແຈ່ວ ແຕ່ບໍ່ໄກ່ເຕັມພໍແຮງເລີຍ. ນີ້ທີມງານເຮົາ ມານະ ແທນໝໍຈິລໍໄດ້ນີ້ໄດ໋. ແມ່ນ ແທນໝໍຈິລໍໄດ້ ໄດ້ໜຶ່ງເຂົ້າ ໄດ້ໜຶ່ງເຂົ້າ ບໍ່ ເຫັນວ່າບໍ່ໝານກໍໃຫ້ໜຶ່ງເຂົ້າເລີຍ ໃຫ້ໜຶ່ງເຂົ້າໂລດໄດ໋ ໃຫ້ພິສູດແດ່ ເຫັນວ່າກໍ ບໍ່ ຂ້ອຍມັກຕອນໜຶ່ງນັ້ນ ພວກນາຍພັນໃຫຍ່ໆນະ ຂ້ອຍຈັດມັນແຫຼະ ຈັດແລ້ວ ໃຫ້ໜຶ່ງເຂົ້າໝົດ. ບໍ່ ຊ່ວງນີ້ເພິ່ນຄົມໄດ້ເດ້ ຊ່ວງນີ້ເພິ່ນຄົມຂະໜາດ ຊ່ວງນີ້ເດ້. ບໍ່ ຂ້ອຍເຫັນເຮັດແຕ່ບ່າວບອນ ເຈົ້າດຶງເຂົ້າບໍ່ໄວ້ເດ້ ບ່າວດອນ ຄົມຂະໜາດ ຫາກ່ອນນີ້ກໍບ່າວດອນກໍຈົນມືປະ ຊິໄດ້ຄົມລະ ຄົມລາວນະ. ຕິດຕາມຮັບຊົມໄປນຳກັນພີ່ນ້ອງ ໄປ. ເດີນທາງມາຮອດດ່ານແລ້ວພີ່ນ້ອງ. ດຽວຖ້າເອົາໄກ່ຕໍ່ ແລ້ວກໍເຮົາຊິເອົາໄປຕໍ່ໄກ່ຢູ່ນີ້ນະ ຫຼືວ່າເຮົາໄປເບິ່ງວັງນ້ຳທີ່ເຮົາໄປເຝິກຮອບກ່ອນ. ອາກາດມັນເລີ່ມຮ້ອນແຮງແລ້ວ ພໍດີໜ້າຈະມີສັດລົງກິນນ້ຳນະ ເພາະວ່າແດດສະຫງັດເລີຍ ບໍ່ມີລົມ. ດຽວເຮົາຈະຈອດລົດຈັກປະໄວ້ນີ້ນະ ແລ້ວເຮົາກໍລົງໄປພຸ້ນລະ ລົງໄປຫຸບພຸ້ນລະ. ດຽວເອົາອູ່ໄປນຳ ຜູກອູ່ນຳ. ແລະ ຄ່ຳໆ ຄ່ຳໆ ຈັ່ງເລາະເມືອນະ ນັ່ງເຝິກຈົນຄ່ຳພຸ້ນແຫຼະຈັ່ງເມືອນະ. ໂອ້ ໄມ້ຫັກກັບທາງວ່າ. ເຮົາມາແວະຈອບກົກມະປາງນະ. ອໍ ກຳລັງສຸກເລີຍພີ່ນ້ອງເອີຍ ເຫຼືອງສະຫຼານຢູ່. ມະປາງຕົ້ນນີ້ມັນເປັນມະປາງນ້ອຍນະ. ໂອ້ ມານອນເຝົ້າໄດ້ຍິນລົດສັດໃຫຍ່. ໂອ້ ມີແນວກິນຢູ່ ກອງກະພູນຢູ່. ປ້າ ເຫັນກິນ. ເຫັນກໍມາກິນ. ເບິ່ງລັກສະນະການກິນນີ້ ນີ້ກິນແບບນີ້ລະເປັນເຫັນນະ ຄົບກິນແບບນີ້ລະເຫັນ. ໂອ້ ໂຕມັນກັດຂາວສະຫຼານຢູ່ ເຫຼືອງສະລຶຢູ່ ແມ່ນຂາວສະຫຼານ. ອໍ ແຕ່ກະເຫາະກໍກິນນະ ກະເຫາະແຫຼະ ຈຸດໜັກໆກໍເປັນກະເຫາະ. ອໍ ແຕ່ເຫຼືອງສະລຶຢູ່. ຕົ້ນມັນຈະບໍ່ສູງປານໃດ ພໍດີຍິງນະ ກໍເປັນກະເຫາະເຮົາກິນ ກະມະປາງນັ້ນບໍ່ນ້ອຍບໍ່ໃຫຍ່ປານໃດ ສຸກຄັກເລີຍ. ດຽວເຮົາຈະໄປເຝົ້າວັງນ້ຳກ່ອນນະ ຄືມັນຄ່ຳໆ ຈັກໜ້ອຍຈັ່ງຂຶ້ນມາຍິງກະເຫາະນະ. ມະປາງມັນເປັນມະປາງນ້ອຍ ຫວານ ມະປາງກົງ. ໄດ້ຂວາໄປດອກ ປາດໂທ້. ໂອ້ຍ ແລ່ນຕະຕິດຕະຕິດໄປເລີຍ ໄກ່ສອງໂຕ. ດຽວຈະໄປນຳຕໍ່ເສງເບິ່ງ ໄປຕໍ່ລັດໜ້າມັນພີ່ນ້ອງ ມັນຈະລົງມາກິນນ້ຳນີ້ໄກ່ຂວາ. ຫາບ່ອນເລກ່ອນ ມັນບໍ່ເຫົ່າມາຊ້ຳພີ່ນ້ອງ ບໍ່ຮ້ອງຕອບເລີຍ. ດຽວເຮົາຈະເອົາໄປຜູກອູ່ໄວ້ ດັກຢູ່ເທິງພຸ້ນແຫຼະ ມັນຫາກະລົງມາກິນນ້ຳນະ ແຕ່ວ່າມັນເຫັນເຮົາກ່ອນແລ້ວມັນແລ່ນປົບຂຶ້ນເທິງ. ໝູກໍລົງມາດຸດໃໝ່ໆເດີ ໝູນະ ມັນຫາກະລົງມາແມບນະ. ຊອບຜູກອູ່ແລ້ວ ປາດ ເຫີອອກຂະໜາດເລີຍ. ສັງແຕ່ແມງອັນນີ້ແຫຼະ ຍາມນີ້ນະ ແມງຕອມແຕ່ໜ້າແຕ່ຕາ ໂອ້ຍ ລຳຄານຂະໜາດ. ຕອນນີ້ເວລາຢູ່ 12 ໂມງທ່ຽງນະ ທ່ຽງກວ່າໆນີ້ລະ ເກືອບນັ້ນນີ້ລະ ເກືອບເຄິ່ງລະ ຮ້ອນຂະໜາດ. ແມງຫຼາຍຂະໜາດເນາະ ລຳຄານມັນຂະໜາດ. ມັນຢູ່ບໍ່ໄຫວນຳແມງອັນນີ້ ລຳຄານມັນຂະໜາດເລີຍ. ໄກ່ຂວານີ້ມັນເລາະໄປເລາະມາຢູ່ ມັນຈະເຫົ່ານະ ແຕ່ວ່າມັນໜ້າຈະເຫັນເຮົາແລ້ວ ເພາະມັນປັດຢູ່ແວບໆຢູ່ນີ້ນະ ບໍ່ປັດກໍບໍ່ໄດ້ ແມງຫຼາຍຊິບຫາຍ. ໄກ່ຂວານີ້ຢູ່ນີ້ ຢູ່ທາງຫຼັງເຮົານີ້ ເລາະໄປເລາະມາຢູ່ ມັນຢູ່ລົງວັງນ້ຳນີ້. ໂອ້ ເບິ່ງກ່ອນ ຕອມຢູ່ປຶກໆຢູ່ ລຳຄານ. ດຽວລົງ ບໍ່ໄຫວ ແມງຫຼາຍໂພດ ດຽວລົງໄປດັກຢູ່ຕົ້ນມະປາງ. ຕອນນີ້ກະ 15 ໂມງແລ້ວ 15 ນາລິກາ ບໍ່ໄຫວ ຕີງຢູ່ໃນນີ້ ມັນບໍ່ມີໃຜເຫົ່າມາເລີຍ. ດຽວເຮົາຈະເລາະເບິ່ງໄປຕາມຮ່ອງນີ້ ໄດ້ຍິນສຽງໄກ່ປ່າຂັນຫຼາຍໂຕຂະໜາດ ແຕ່ໄກ່ຂວານະ ມັນຈະເຫົ່າຢູ່ ເຮົາຕີງແບບມະແລງມັນຫຼາຍ ຫຼືວ່າແມງໄມ້ນະ ມັນຕອມໜ້າຕອມຕານະ ມັນລຳຄານນະ ກໍເລີຍຕົບມັນ. ດຽວເລາະລົງໄປຕາມ ແລ້ວຈັ່ງເລາະຂຶ້ນເຊີຕົ້ນມະປາງ. ໄກ່ປ່ານະ ຂັນເກະກະເກະກະ ຈັກຊິຕໍ່ເຮົາຫຼືບໍ່ລະ ຕໍ່ສຽງລອງ. ໂອ້ ຢູ່ເທິງກໍມີ. ອົາຊັ້ນ. ຕອນນີ້ຄຶ້ມຝົນແຮງ ຝົນຈະຕົກ. ມີແຕ່ແນວມັນເດີນ ເດີນໝູ ຈັ່ງໃດກໍເດີນໝູ ຈັ່ງ ລົງມານີ້ກໍຍິງໄກ່ນະ ແຕ່ວ່າລຽບຮ້ອຍນະ ເບິ່ງ ໂອ້ ຄິດກຸ້ນໆຢູ່ ຝົນກໍຕົກພີ່ນ້ອງເອີຍ. ຢູ່ບໍ່? ຢູ່ ຢ່າວ່າບໍ່ຢູ່ເດ້ ໂຫດແລ້ວເດ້ ຍິງໄກ່ ຖືກຢູ່ ນີ້ ນີ້ ມັນຢູ່ນີ້ ຍິງ ຂົນມັນ ເຫັນຫົນດຽວນີ້ ໄປທາງໃດວະ? ພຸ້ນ ກິ້ງໄປພຸ້ນເນາະ ໄກ່ແມ່ເດ້ ຈັກມັນຕື່ນເພິ່ນນະ ແຊວໆຢູ່ເດ້ເນາະ. ລຽບຮ້ອຍ ຝົນກໍຕົກພີ່ນ້ອງເອີຍ. ມາແລ້ວພີ່ນ້ອງ ໄດ້ໄກ່ແມ່ຕົວໜຶ່ງ. ດຽວເລາະໄປຊື້ກົບມາປາງ ຄ່ຳ ມັນໜ້າຈະຮອດ 4 ໂມງຕອນນີ້. ກັບໄປນີ້ໄດ້ພຸ້ນເລີຍ ທີມງານຄົມອີກ. ສ່ວນຫຼາຍບໍ່ມີເພິ່ນດອກ ເບົາໄກ່ຫັ້ນແຫຼະ ເພິ່ນໝານແລ້ວເພິ່ນຄົມຂະໜາດນີ້. ສຽງມັນເປົ່າ ເປົ່າ ເປົ່າ. ມີໄກ່ປ່ານຳ ໄກ່ປ່າຄັນ. ໂອ້ຍ ຕອງເຮົາມາໄວເລີຍໄກ່ນະ ໄລ່ກັນແຊວໄກ່ ເຮົາ ມັນມີເຫັນຄັກ ແຕ່ຍິງລອງໄປເລີຍ ບໍ່ຖືກນະ. ໂອ້ຍ ເຫັນແຕ່ຂາຫາງມັນດຳກະທຸມຢູ່ ຍິງເຂົ້າໄປເລີຍ ຢ້ານມັນເຫັນ ມັນມາຮອດພີ້ແຫຼະ. ໂອ້ຍ ເສຍດາຍ ບໍ່ຖືກຊ້ຳ. ສຽງໄກ່ແລ່ນເນາະ ແຊວໆ ກົກໄມ້ ແຕ່ວ່າບໍ່ໃຫຍ່ນະ. ນົກເປົ່າກໍບິນໄປເບິດ ດຽວເລາະໄປເສີດມາປາງ ໄປຍິງກໍຮ້ອນ. ມາຮອດກົກມາປາງ ຍັງບໍ່ເຫັນທ້ອງເຮົາກິນ. ແທ້ຈິງອະ ທັນໄດ້ຄ່ຳເດ້ ແຕ່ວ່າມັນມືດຝົນແລ້ວ ຄຶ້ມຝົນນະ ຝົນຈະຕົກ ຮ້ອນກໍຮ້ອນນະ. ດຽວນັ່ງຖ້າເບິ່ງສັກພັກໜຶ່ງ ຈັ່ງກັບນະ. ນັ່ງໄປນັ່ງມາກໍຢາກນອນ ຍັງບໍ່ເຫັນກະຮອກເຮົາເລີຍນະ. ແຕ່ວ່າໂຕກະເຫຼັ້ນເຮົານະ ກະເຫຼັ້ນເຮົາມາຢູ່ ໂຕກະເຫຼັ້ນນ້ອຍໆນະ ກະຮອກບໍ່ເຮົາ ຍັງບໍ່ເຫັນ. ຄ່ຳເລີຍ. ເລີ່ມຄ່ຳແລ້ວ ມືດນະພີ່ນ້ອງ ເລາະມືດນະ ເພື່ອຊິຮອດແຄມກໍພໍດີມືດແລ້ວ ຍັງໄກເຕີບ. ໂອ້ ຝົນຈະຕົກ ມະແລງຍັງ ໂງນອັນນັ້ນ ເວັນນີ້ກໍຕົກຍິບຍັບຍິບຍັບ ເວັນນີ້ຕົກບໍ່ແຮງ ຢ້ານຮອບດຶກ ຝົນ. ທີມງານທະຍອຍມາເລີຍພີ່ນ້ອງ. ເປັນໃດ ມາແຕ່ທາງເລີ? ໄປເຝົ້າກົກໝາກປາງຢູ່ລຸ່ມຫັ້ນແຫຼະ. ເອີ ລົງໄປເຫັນຮອຍນັ້ນເຈົ້າ. ເອີ ຮອຍເຈົ້າຂຽນນັ້ນ ລູກສອນນະ ເຈົ້າໄປທາງນັ້ນແມ່ນບໍ່? ເອີ ຂ້ອຍລົງໄປຫັ້ນ. ຂ້ອຍໄປອີກທາງໜຶ່ງ ລົງໄປ. ເຫັນເຈົ້າລົງໄປແຍກເບື້ອງຂວາ ເບື້ອງຊ້າຍ ໄປເບິ່ງກົກໄຮນະ. ຂ້ອຍວ່າຢ່າລົງໄປ ໂອ້ ຢ້ານແລ້ວ. ບໍ່ ບໍ່ໄດ້ໄປໃສ່ກົກໄຮນະ. ຂ້ອຍຊິໄປດັກຢູ່ວັງນ້ຳຫັ້ນ. ລົງໄປໃສ່ກົກໝາກປາງເລີຍ. ລົງໄປກະນັ່ງ 2 ຊົ່ວໂມງພຸ້ນແຫຼະ ປານເຂົ້າມາ. ເຫັນເຮົາໂຕມັນຄັກແນ່. ເຫັນໃນໂຕ ເຫັນໂຕມັນເລີຍ. ມັນກໍກິນໃບໄມ້ເຊັດເຊັດ ຫຍັບເຂົ້າມາ ມັນແຍງຕາເບິ່ງ ມັນເຫັນແລ້ວມັນມາໜ້ອຍ ມາໜ້ອຍ ໄປຊຶ້ງຢູ່. ເອີ ມັນບັງໜ້ອຍໜຶ່ງ ມັນບໍ່ອອກມາໝົດ ກໍເລີຍຕັດສິນໃຈນຳເລີຍ ແປະ ລົງ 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 ລົງເລີຍ. ໂອ້ ເຫຼືອໃຈຂະໜາດ. ຄັນແນວນັ້ນແລ້ວບໍ່ໄດ້ກິນແລ້ວ. ແປງໄມ້ລະແປງເຮັດແນວເລີ ແປງໃຫ້ມັນເປະບໍ່? ແປງວ່າ ຄືວ່າຮັບປະກັນເດ້. ເວົ້າວ່າຮັບປະກັນແລ້ວແຕ່ບິດນະ. ໂອ້ ແນວນີ້ບໍ່ຮັບປະກັນແລ້ວ. ຍິງເອາະເດ້. ມາກິນນີ້ພໍ້ໝູເດ້ ຢູ່ໃນດ່ານສູງນີ້. ຢູ່ນີ້. ເອີ ໜ້າຈະເປັນໝູ ຕວດ ຕວດ ຕວດຂຶ້ນມາ ໃຫ້ເພິ່ນລັດ ເຂົາກໍແລ່ນມາລັດໜ້າ ບໍ່ທັນມັນ ພີ້ ປົບມາພີ້ແຫຼະ. ອອກມາພີ້ ລົງຫາເຮັດຢູ່ເຮັດກິນ. ເອົາໄປໄວ້ເດ້ອັນນີ້ນະ. ໄປພັກແອບ ເອົາ ຫານບໍ່ ໄປກິນ. ໂອ້ ເພິ່ນບໍ່ເອົາ ແຕ່ວ່າເຮົາຫາເອົາຢູ່ ມັນເອົາບໍ່ໄດ້ເດ້. ສອງຄົນຢູ່ເຈົ້າດາວໂລດ. ແລ້ວ ແລ້ວ ໃຊ້ ລູກນ້ອງເຈົ້າໄດ້ບໍ່ຈຶ່ງແຮງເລີເພິ່ນ ຕ້ອນອະໄລ ໂຕນລະ ເມືອແລ້ວ ອົດບໍ່ໄດ້. ໂອ້ຍ ຄິດຮອດ ຄິດຮອດ. ເຊົາ ນອນຢູ່ເຮືອນ ນອນຢູ່ ເວົ້ານະ ເວົ້ານຳ ມາຈົນພໍບໍ່ເຮັດເຄິງ ບໍ່ມີພາດ ບໍ່ມີພາດ ຂອງມັນເນາະ ພາດຫຍັງ ພາດແບບວ່າບໍ່ມີສິ່ງດີເລີຍ ແປະ ໃຜເຮັດແຕ່ຂີ້ພາດ ສຸດເທົ່ານັ້ນ. ບໍ່ໄດ້ປ່ອຍລົງເລີຍບາດນີ້ ມີພາດແລ້ວກໍຄິດວ່າເຈດີເຂົາແລ້ວ ບອກເພິ່ນລົງ ລົງ ລົງ ລົງເລີຍ. ໂອ້ຍ ທີມງານພາກັນເຮັດໂຄນົກໂຄໄກ່ນະ ເອົາສາຍເຂົ້າກ່ອນ ສາຍເຂົ້ານີ້ລະກະຊາມເລີຍເດ້. ແມ່ນບໍ່ ບາງບໍ່ນະ? ບາງ ບາງຂາວເລີຍ ບາງຂາວຂອງ ໄປງານຈະດັງເດີ ຮະ ໄປງານນັ້ນຈະດັງ ໃຫ້ມັນມີສັດເຂົ້າເນາະ ເຫັນນະ ເອົາດັງມັນກໍແລ້ວເດີ. ຕອກໂມ້ ຊິຊື້ຄືດີ ແກງໄກ່ນີ້ນະ ປີ້ງນົກແກງໄກ່ ໂອ້ ເອົາໜ້ອຍກໍໄດ້ ບໍ່ໄກ່ກໍໄດ້ ນົກກໍ ແຕ່ວ່າມັນ ນີ້ກໍໝົດເມືອກເພິ່ນແລ້ວ ໝົດບືນແລ້ວບໍ່ ຢ້ານໄດ້ກໍປານນີ້ ຢ້ານໝູຄົມ ເອົາ ຫົບເຄື່ອງມັນບໍ່ຢາກທັນລົງໄປ ໂອ້ຍ ແລ້ວ ຢ້ານ ໂຍະ ລົງມາ ໂຍະກັນບໍ່ ໂອ້ຍ ຕາຍ ບໍ່ເຄີຍເຫັນຈັກເທື່ອຍິງບໍ່ແຕກ ເອີ ມີເຄີຍນັ້ນລະ ຍິງຢູ່ເດີ ຫາກ່ອນກໍຍິງມີເຕະ ມາຍິງອອກກໍປາງຄືເກົ່າ ເອີ ລືມ ຍັງວ່າມີເຄີຍເຫັນແນວໃດ ບໍ່ ບອນເຫັນແລ້ວ ມັນເຄີຍແນວນັ້ນເດ້ ພານມີຂອງເດ້ ເອີ ມັນຄົງກະພັນເນາະ ຄົງກະພັນ ຢ້ານວ່າເພິ່ນເຫັນຊື່ ເຂົາຈັ່ງໃດກໍຈົນຊິຕອນກໍໄມ້ຢູ່ ໂອ້ຍ ຟັກແລ້ວ ໝໍ້ຟົດຈັ່ງໃດຈັ່ງຊື່ ໄວໆ ບໍ່ ໂອ້ ລົງໄວໆ ໂອ້ຍ ບໍ່ເຫຼືອດອກ ຝົນບໍ່ຕົກດອກ. າຍຢູ່ ບໍ່ແລ້ວ ແລ້ວເຂົາເວົ້າວ່າເຂົາຝັງຄົນຕາຍຢູ່ນະ. ນະ ມາພີ່ນ້ອງ ເຂົ້າທ່ຽງກັບເຂົ້າແລງຢູ່ນຳກັນເລີຍ ໄປກິນເຂົ້າງ່າຍເລີຍມື້ນີ້ ປີ້ງນົກ. ເອົາ ເອົາຫຼາຍເລື່ອງມື້ອື່ນເນາະ ມັນເຂົ້າເລີຍ. ແມ່ນ ແຊບບໍ່? ໂອ້ ຄັກ. ໂອ້ຍ ຮ້ອນຈົນອັນນັ້ນບໍ່ໄດ້ ຈົນຊົດບໍ່ໄດ້ບໍ່? ຮ້ອນໂພດເນາະ. ເອົາ ກິນເຂົ້າກິນນ້ຳອີ່ມກະຊິໄດ້ຫາພັກຜ່ອນແລ້ວບັດນີ້. ສຳລັບຄລິບນີ້ຂໍຂອບໃຈພີ່ນ້ອງທີ່ໃຫ້ກຳລັງໃຈ ແລະ ຕິດຕາມຮັບຊົມຕະຫຼອດເດີພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ ພົບກັນໃໝ່ໃນມື້ອື່ນພຸ້ນລະ. ບາຍບາຍພີ່ນ້ອງ.